ສະບາຍດີ ບັນດາທ່ານຜູ້ຟັງທີ່ເຄົາລົບ, ພື້ນຖານທີ່ສຳຄັນທີ່ສຸດຂອງການພັດທະນາປະເທດຊາດ ແລະ ການດຳລົງຊີວິດທີ່ສຸກຂອງປະຊາຊົນ ກໍຄືຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍຂອງສັງຄົມ. ກະຊວງທີ່ຮັບພາລະກິດອັນໜັກໜ່ວງໃນການເປັນຜູ້ພິທັກຄວາມສະຫງົບສຸກພາຍໃນປະເທດ, ບັງຄັບໃຊ້ກົດໝາຍ ແລະ ປົກປ້ອງຊີວິດຊັບສິນຂອງປະຊາຊົນນັ້ນ ກໍຄືກະຊວງປ້ອງກັນຄວາມສະຫງົບ. ມື້ນີ້ ພວກເຮົາຈະມາເຈາະເລິກເຖິງພາລະກິດທີ່ຫຼາກຫຼາຍ ແລະ ສຳຄັນຂອງກະຊວງປ້ອງກັນຄວາມສະຫງົບ. ພາລະກິດທີໜຶ່ງ ການເປັນໄສ້ປ້ອງກັນສັງຄົມ, ວຽກງານສະກັດກັ້ນ ແລະ ປາບປາມອາຊະຍາກຳ, ນີ້ຄືພາລະກິດຫຼັກຂອງກຳລັງຕຳຫຼວດ. ກະຊວງມີໜ້າທີ່ຊີ້ນຳກຳລັງຕຳຫຼວດໃນການຮັກສາຄວາມສະຫງົບຮຽບຮ້ອຍ ໂດຍການຈັດສາຍກວດເພື່ອປ້ອງກັນເຫດຮ້າຍ. ຖ້າຫາກມີເຫດອາຊະຍາກຳເກີດຂຶ້ນ, ກຳລັງປ້ອງກັນຄວາມສະຫງົບຈະເປັນກຳລັງຫຼັກໃນການສືບສວນສອບສວນ, ເຊັ່ນ ການກວດສອບສະຖານທີ່ເກີດເຫດ, ການເກັບກຳຫຼັກຖານ, ການຕິດຕາມຈັບກຸມຜູ້ກະທຳຜິດ ເພື່ອນຳຕົວມາດຳເນີນຄະດີຕາມກົດໝາຍ. ນອກຈາກນີ້, ຍັງມີກຳລັງສະເພາະກິດທີ່ສຳຄັນເຊັ່ນ ກົມຕຳຫຼວດສະກັດກັ້ນ ແລະ ຕ້ານຢາເສບຕິດ, ກົມຕຳຫຼວດຕ້ານການຄ້າມະນຸດ, ເຊິ່ງເປັນປັນກາສຳຄັນຂອງຊາດ. ພາລະກິດທີສອງ ການຮັກສາຄວາມເປັນລະບຽບເທິງທ້ອງຖະໜົນ, ວຽກງານຕຳຫຼວດຈະລາຈອນ, ວຽກງານນີ້ພວກເຮົາເຫັນກັນທຸກມື້. ກົມຕຳຫຼວດຈະລາຈອນມີໜ້າທີ່ຮັບປະກັນໃຫ້ການສັນຈອນເທິງທ້ອງຖະໜົນເປັນໄປຢ່າງປອດໄພ ແລະ ມີລະບຽບ. ວຽກງານຕົວຈິງປະກອບມີ ການອຳນວຍຄວາມສະດວກ, ລະບາຍລົດໃນຊົ່ວໂມງເລັ່ງດ່ວນ, ການບັງຄັບໃຊ້ກົດໝາຍ, ກວດກາຜູ້ທີ່ລະເມີດກົດຈະລາຈອນ ເຊັ່ນ ຂັບລົດໄວເກີນກຳນົດ, ເມົາແລ້ວບໍ່ຂັບ, ບໍ່ໃສ່ໝວກກັນກະທົບ, ການສືບສວນອຸບັດຕິເຫດ, ເຂົ້າກວດສອບສະຖານທີ່ເກີດອຸບັດຕິເຫດ ເພື່ອຊອກຫາສາເຫດ ແລະ ຜູ້ຮັບຜິດຊອບ. ການໂຄສະນາເຜີຍແຜ່, ຈັດກິດຈະກຳສົ່ງເສີມໃຫ້ປະຊາຊົນມີສະຕິເຄົາລົບກົດຈະລາຈອນ ເພື່ອຫຼຸດຜ່ອນອຸບັດຕິເຫດ. ພາລະກິດທີສາມ ການເປັນປະຕູດ່ານຂອງປະເທດ, ວຽກງານຄົນເຂົ້າອອກເມືອງ, ກະຊວງປ້ອງກັນຄວາມສະຫງົບມີໜ້າທີ່ຄຸ້ມຄອງການເດີນທາງເຂົ້າອອກປະເທດຂອງບຸກຄົນ. ກົມຕຳຫຼວດກວດຄົນເຂົ້າອອກເມືອງຈະປະຈຳຢູ່ຕາມດ່ານຊາຍແດນສາກົນ, ສະໜາມບິນ, ທ່າເຮືອ ເພື່ອກວດກາເອກະສານເດີນທາງເຊັ່ນ ໜັງສືຜ່ານແດນ, ວີຊາ. ວຽກງານນີ້ສຳຄັນຫຼາຍໃນການສະກັດກັ້ນອາຊະຍາກຳຂ້າມຊາດ, ການລັກລອບເຂົ້າເມືອງຜິດກົດໝາຍ ແລະ ການປົກປ້ອງຄວາມໝັ້ນຄົງພາຍໃນປະເທດ. ພາລະກິດທີສີ່ ເສັ້ນທາງສູ່ການກັບຕົວ, ວຽກງານຄຸ້ມຄອງຄ້າຍຄຸມຂັງດັດສ້າງ, ຫຼັງຈາກສານຕັດສິນລົງໂທດຜູ້ກະທຳຜິດແລ້ວ, ກະຊວງຈະຮັບຜິດຊອບໃນການຄຸ້ມຄອງຄ້າຍຄຸມຂັງດັດສ້າງ. ເປົ້າໝາຍຂອງວຽກງານນີ້ບໍ່ແມ່ນພຽງແຕ່ການລົງໂທດ, ແຕ່ຍັງເນັ້ນການດັດສ້າງ ໂດຍມີການຈັດຕັ້ງການສຶກສາອົບຮົມດ້ານແນວຄິດການເມືອງ, ການຝຶກອົບຮົມວິຊາຊີບ ເຊັ່ນ ງານໄມ້, ງານຫຼັກ, ກະເສດ ໃຫ້ແກ່ນັກໂທດ ເພື່ອວ່າເມື່ອພົ້ນໂທດໄປແລ້ວ, ເຂົາເຈົ້າຈະສາມາດກັບຄືນສູ່ສັງຄົມ ແລະ ປະກອບອາຊີບທີ່ຖືກກົດໝາຍໄດ້. ພາລະກິດທີຫ້າ ກຳລັງແຖວໜ້າໃນຍາມວິກິດ, ວຽກງານມອດໄຟ ແລະ ກູ້ໄພ. ເມື່ອເກີດເຫດອັກຄີໄພ, ໄຟໄໝ້ ຫຼື ໄພພິບັດຕ່າງໆ, ກຳລັງຕຳຫຼວດມອດໄຟ ແລະ ກູ້ໄພຈະເປັນໜ່ວຍງານທຳອິດທີ່ເຂົ້າເຖິງສະຖານທີ່ເກີດເຫດ. ພວກເຂົາມີຄວາມຊ່ຽວຊານໃນການດັບເພີງ, ການຊ່ວຍເຫຼືອຜູ້ທີ່ຕິດຢູ່ໃນອາຄານ, ການກູ້ໄພຈາກອຸບັດຕິເຫດທາງຖະໜົນ ແລະ ການຊ່ວຍເຫຼືອໃນສະຖານການສຸກເສີນອື່ນໆ, ເຊິ່ງມັກຈະເຮັດວຽກປະສານສົມທົບກັບກອງທັບ ແລະ ພາກສ່ວນອື່ນໆ. ຈາກພາລະກິດທັງຫ້າດ້ານ, ຈະເຫັນໄດ້ວ່າວຽກງານຂອງກະຊວງປ້ອງກັນຄວາມສະຫງົບນັ້ນມີຄວາມກວ້າງຂວາງ, ຊັບຊ້ອນ ແລະ ມີຄວາມສ່ຽງສູງ. ຕັ້ງແຕ່ຕຳຫຼວດທີ່ເຝົ້າລະວັງຕາມທ້ອງຖະໜົນ, ຕຳຫຼວດສືບສວນທີ່ໄລ່ລ່າຄົນຮ້າຍ, ຈົນເຖິງຕຳຫຼວດດັບເພີງທີ່ບຸກເຂົ້າກອງໄຟ, ທຸກພາລະກິດຕ້ອງອາໄສຄວາມເສຍສະຫຼະ, ຄວາມກ້າຫານ ແລະ ຄວາມອົດທົນ. ການປະຕິບັດໜ້າທີ່ຢ່າງເຂັ້ມແຂງຂອງພວກເຂົາຄືຫຼັກປະກັນທີ່ສຳຄັນທີ່ສຸດ ທີ່ເຮັດໃຫ້ສັງຄົມລາວມີຄວາມສະຫງົບສຸກ ແລະ ເປັນລະບຽບຮຽບຮ້ອຍ. ຫວັງວ່າຂໍ້ມູນທີ່ກ່າວມານີ້ຈະເປັນປະໂຫຍດບໍ່ຫຼາຍກໍໜ້ອຍ. ຢ່າລືມກົດໄລ, ກົດແຊ ແລະ ກົດຕິດຕາມ ເພື່ອບໍ່ໃຫ້ພາດຂໍ້ມູນດີໆ.